ການສະແດງກາຍະສິນຂອງກອງກາຍະສິນສູນກາງ ໄດ້ຮັບຊົມໝໍລຳເລື່ອງຂອງຄະນະໝໍລຳດອກຟ້າວິເສດສິນ ຈາກເມືອງໜອງບົກ ໃນຄ່ຳຄືນຂອງວັນທີ 2 ກຸມພາ ປີ 2026 ເຊິ່ງເປັນມື້ສຸດທ້າຍໃນງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ໃນຄັ້ງນີ້ ແມ່ນໄດ້ສ້າງຄວາມປະທັບໃຈ, ສ້າງຄວາມບັນເທີງ, ຄວາມສະໜຸກສະໜານ, ຄວາມເບີກບານມ່ວນຊື່ນ, ໂດຍສະເພາະແມ່ນຄວາມຫວາດສຽວ, ຕື່ນຕາຕື່ນໃຈໃນການຮັບຊົມຂອງມວນຊົນຊາວແຂວງຄຳມ່ວນ ທີ່ໄດ້ເຂົ້າມາທ່ຽວໃນງານບຸນນະມັດສະການພະທາດສີໂຄດຕະບອງ ໃຫ້ກຽດເຂົ້າຮ່ວມຮັບຊົມ ໂດຍມີທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານ ເດັ່ນສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງ, ປະທານຈັດງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ພ້ອມດ້ວຍບັນດາການນຳຂັ້ນແຂວງ, ພະແນກການທີ່ກ່ຽວຂ້ອງ, ຕະຫຼອດຮອດມວນຊົນເຂົ້າຮ່ວມຮັບຊົມຢ່າງຫຼວງຫຼາຍ. ສຳລັບຄ່ຳຄືນຂອງມື້ສຸດທ້າຍ, ບັນດາຜູ້ເຂົ້າຮ່ວມໄດ້ຮັບຊົມການສະແດງໂຊຂອງກອງກາຍະສິນສູນກາງ ທີ່ມາໃນລາຍການຕ່າງໆ ໄດ້ນຳຄວາມສາມາດ, ຄວາມສະໜຸກສະໜານ, ເຮຮາມ່ວນຊື່ນ ມາຝາກມາຕ້ອນພໍ່ແມ່ພີ່ນ້ອງຊາວແຂວງຄຳມ່ວນ, ເຊິ່ງປະກອບມີລາຍການໂຍນຮັບໄຫຫີນ, ລວດລາຍປິ່ນບ່ວງແອວ, ໂຍນໝວດຄູ່, ໂຊຄວາມແຂງແຮງຂາ, ເລື່ອນລອຍເທິງຈອກແກ້ວ, ສາວນ້ອຍລອດທໍ່, ປິ່ນແພຄູ່, ຄວາມສາມາດໃນການຫຼິ້ນບ່ວງເຫຼັກ, ຕີລັງກາເທິງໄມ້ຊາວ, ເຜົ່າມົ້ງຊວນຊື່ນ, ປິ່ນຈານລວມໝູ່, ຕະຫຼົກຖັງສິ້ນ, ເລື່ອນລອຍເທິງໝາກລໍ້, ຄວາມແຂງແຮງຂາ, ລີລາປິ່ນໂຕະ, ໂຊຄວາມສາມາດປິ່ນເຫຼັກ, ພະລັງຄວາມສາມັກຄີ. ເຂົ້າຮ່ວມໃນການສະແດງໂຊຂອງກອງກາຍະສິນທີ່ມາຈາກສູນກາງໃນຄັ້ງນີ້ ມີ ສຸກສະຫວັນ, ແສງດາວ, ເດດອະລຸນ, ອິນທັດສຸວິໄນ, ທິບພາພອນ, ເຢີລໍ, ຕົວເຊີຍ, ສັນຍາຮັກ, ເຈດຕະນັນ, ໄໝຄຳ, ເຢີຊົງ ແລະ ກຽດຕິສັກ. ນອກຈາກການສະແດງກາຍະສິນແລ້ວ, ຍັງໄດ້ຮັບຊົມການສະແດງຂອງຄະນະໝໍລຳດອກຟ້າວິເສດສິນຈາກເມືອງໜອງບົກ, ເຊິ່ງການສະແດງໃນຄັ້ງນີ້ແມ່ນໄດ້ຮ້ອງເພງ ຕໍ່ດ້ວຍລຳເລື່ອງຕໍ່ກອນ ມາໃນເລື່ອງຄຸນລູນາງອົວ. ການສະແດງດັ່ງກ່າວໄດ້ສ້າງຄວາມເບີກບານມ່ວນຊື່ນໄປກັບຄະນະນັກຮ້ອງໝໍລຳ ບວກກັບສາວຫາງເຄື່ອງທີ່ອອກລວດລາຍ ໃນລີລາການຟ້ອນຮ່ອນແອວ ເຮັດໃຫ້ຜູ້ເບິ່ງຜູ້ຊົມໄດ້ຮັບຄວາມບັນເທີງຢ່າງເຕັມອີ່ມ. ການສະແດງຂອງຄະນະໝໍລຳດອກຟ້າວິເສດສິນ ເຊິ່ງນຳໂດຍທ່ານ ອັດສະວິນ ຫົວໜ້າຄະນະໝໍລຳ, ມີ ສຳລານໄຊ, ໄຊນະລົງ, ຈານເພັງ, ເພັດນະກອນ, ສະໂລ, ເມືອງແມນ, ອຳມາລາ, ແກ້ວ ແລະ ອ່ອນນ້ອຍ ທີ່ໄດ້ເຂົ້າຮ່ວມຂັບລຳຮັບໃຊ້ພໍ່ແມ່ປະຊາຊົນຊາວແຂວງຄຳມ່ວນ ທີ່ມີໃຈຮັກມັກໃນການຮ້ອງລຳ ໄດ້ຮັບຊົມຢ່າງເພິ່ງພໍໃຈໃນຊ່ວງງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026.